ວັດພະເຈົ້າອົງຕື້ສີສຸມັງຄະລາລາມບ້ານເຕື້ອມ ຖືວ່າເປັນວັດເກົ່າແກ່ ແລະ ມີປະຕິມາກຳ ສະຖາປັດຕະຍະກຳທ້ອງຖິ່ນ ທີ່ຄົງຢູ່ໃນສະພາບທີ່ສົມບູນທີ່ສຸດວັດໜຶ່ງຂອງແຂວງຫົວພັນ. ສິ່ງທີ່ເລືອນຫາຍໄປໃນວັດແຫ່ງນີ້ ຄືມີພຽງຈິດຕະກຳ ຮູບແຕ້ມຂ້າງຝາດ້ານໃນຂອງສິມ ທັງກວງສິມຢູ່ໃນຝາ ຮູບແຕ້ມເຫຼົ່ານັ້ນ ຄືຊິແມ່ນເລືອນຫາຍໄປ ຢູ່ໃນວັດນີ້ ຄືຊິມີແຕ່ສ່ວນນັ້ນ. ປັດຈຸບັນຢູ່ພາຍໃນວັດມີພັດທະສີມາ ກໍຄືສິມ ກະດີໄມ້ເກົ່າແກ່ ເຈດີ ຫ້ອງນ້ຳ ແລະ ກຸຕິສົງ ທີ່ກຳລັງຈະເລີ່ມກໍ່ສ້າງ ເພື່ອປະກອບເປັນອົງປະກອບຂອງວັດຕື່ມ ກໍຄືຫໍກອງ ແລະ ກໍກຽມບູລະນະຫຼັງຄາພັດທະສີມາ ບ່ອນທີ່ປະດິດສະຖານ ບ່ອນທີ່ປະທັບຂອງພະເຈົ້າໃຫຍ່ອົງຕື້. ອະນາຄົດອັນເຂີໆນີ້ກໍຊິມີແຜນເທພື້ນເສົາກະດີໄມ້ ບໍ່ໃຫ້ປວກຂຶ້ນໄດ້ ເທສະເພາະພື້ນເສົາ ແຕ່ລະເສົາ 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 ຊິບໍ່ເທທົ່ວໄປ. ຖ້າວ່າເທທົ່ວໄປຊິເຮັດໃຫ້ຮ້ອນ ແລະ ກໍບໍ່ງາມ. ຖ້າພໍມີບຸນຕື່ມ ກໍຄົງຈະໄດ້ສ້າງສິ່ງທີ່ເປັນສາທາລະນະປະໂຫຍດ ເປັນປະໂຫຍດຕໍ່ວັດສືບໄປ ເຊັ່ນວ່າ ຕໍ່ກຳແພງໃຫ້ສູງຂຶ້ນຕື່ມ ແລ້ວກໍສ້າງຫໍໄຕໄວ້ຄຳພີໂບລານ ໜັງສືເກົ່າແກ່ທີ່ມີພາຍໃນວັດ. ກໍເຫັນວ່າມີໜັງສືເກົ່າແກ່ຫຼາຍ ກໍຊິຫາບ່ອນເກັບບ່ອນມ້ຽນ. ນີ້ຖືວ່າເປັນພາບວິດີທັດແຫ່ງຄວາມຊື່ນອົກຊື່ນໃຈຂອງລູກຫຼານພະເຈົ້າໃຫຍ່ອົງຕື້ບ້ານເຕື້ອມ ທີ່ໄດ້ມີໂອກາດເກີດສິດຕິດກັບພະພຸດທະຮູບທີ່ສັກສິດ ເນື່ອງໃນໂອກາດສັງກາດຕັ້ງຕົວດີ ລາສີຕັ້ງຕົວເມີ ດອກໄມ້ບານ ສັງຂານປ່ຽນ ແລະ ກໍຍັງເປັນຄວາມຫວັງຂອງພຸດທະສາສະນິກະຊົນໃນທ້ອງຖິ່ນດິນຄຳອັນນີ້ວ່າ ຂໍໃຫ້ໄດ້ເຊັດຖູຂັດລ້າງພະເຈົ້າໃຫຍ່ອົງຕື້ນີ້ຈັກຄັ້ງໜຶ່ງໃນຊີວິດຂອງຕົວເອງ ກໍເໝືອນມື້ນີ້ທີ່ລູກຫຼານໄດ້ເຮັດສິ່ງທີ່ປາດຖະໜາອັນນັ້ນສຳເລັດແລ້ວ. ນີ້ເປັນວິທີສະແດງອອກເຖິງຄວາມກະຕັນຍູກະຕະເວທີຂອງຄົນຮຸ່ນຫຼັງຕໍ່ບັນພະບຸລຸດ ດັ່ງທີ່ບູຮານເພິ່ນໄດ້ກ່າວວ່າ ກິນກໍບໍ່ລືມທູ ຢູ່ກໍບໍ່ລືມຄຸນ. ເຊິ່ງວ່າເຄື່ອງບູຊາທັງຫຼາຍນີ້ກໍແມ່ນແຕ່ງຕາມຄອງຕອງຕາມຮີດ ພໍ່ແມ່ພາເຄີຍເຮັດແນວໃດກໍແມ່ນຈັດສັນຫາມາໃສ່ແບບນັ້ນເຮັດ. ເຊິ່ງແຕ່ກ່ອນມີວິທີປະຕິບັດແບບໃດ ແຕກຕ່າງຈາກຕອນນີ້ແນວໃດ ຄົງບໍ່ສາມາດທີ່ຈະສັງລວມປຽບທຽບໄດ້. ແຕ່ກໍມີສິ່ງໜຶ່ງທີ່ຄົງຈະບໍ່ແຕກຕ່າງກັນເລີຍ ຄືມີຄວາມດີອົກດີໃຈ ມີຄວາມຊື່ນອົກຊື່ນໃຈ ຂອງຜູ້ທີ່ໄດ້ຮ່ວມກິດຈະກຳຫົດສົງ ເຊັດຖູ ຂັດລ້າງພະເຈົ້າໃຫຍ່ເພິ່ນ. ບໍ່ວ່າຕອນນັ້ນກໍຄືເວລານີ້ ຄວາມຮູ້ສຶກສ່ວນເລິກຂອງຫົວໃຈສ່ວນນີ້ ຄົງຈະບໍ່ແຕກຕ່າງກັນເລີຍ. ນີ້ເປັນມື້ທີ່ພິເສດ ສະເພາະມື້ນີ້ຫັ້ນພິເສດຫຼາຍໆ ເຊິ່ງວ່າເປັນການປາລົບເຫດແຫ່ງບຸນຊ້ອນບຸນ. ແນວໃດຈັ່ງວ່າຊ້ອນບຸນ? ເຊິ່ງວ່າມີການຫົດສົງ ເຊັດຖູ ຂັດລ້າງພະພຸດທະຮູບທີ່ສັກສິດຫຼາຍໆ ຕາມແບບປະເພນີທີ່ເຮັດຜ່ານໆກັນມາໃນແຕ່ລະປີ ແຕ່ລະບຸນກຸດສົງການຈະເຮັດແບບນີ້. ແຕ່ວ່າມື້ນີ້ພິເສດ ເຮົາຍັງໄດ້ຖວາຍຜ້າບ່ຽງ ຖວາຍສ້ອຍສັງວານ ດອກໄມ້ ໝາກໄມ້ ນ້ຳດື່ມທີ່ບໍລິສຸດ ພ້ອມດ້ວຍທູບທຽນ ເຄື່ອງກິຍະບູຊາທັງຫຼາຍແດ່ພະພຸດທະເຈົ້າ. ໝາຍຄືວ່າມີໂອກາດ ເປັນໂອກາດໃຫ້ຄະນະເຈົ້າພາບເຈົ້າສັດທາໄດ້ອຸທິດບຸນ ໄດ້ແບ່ງສ່ວນບຸນສ່ວນກຸສົນທີ່ຕົນເອງໄດ້ເຮັດໄດ້ກະທຳ. ສ່ວນອອກຕົນຍາດໂຍມທີ່ມາຮ່ວມພິທີກຳນຳກັນໃນມື້ນີ້ ແລະ ສ່ວນທີ່ຢູ່ທາງໄກໆ ທີ່ໄດ້ເຫັນຈາກພາບວິດີທັດນີ້ ຈາກສື່ຕ່າງໆ ຫຼືແມ່ນແຕ່ກະທັ່ງໄດ້ຍິນຂ່າວບຸນອັນນີ້ ກໍມີໂອກາດໄດ້ອະນຸໂມທະນາຍິນດີ ຮ່ວມຍິນດີກັບບຸນກັບກຸສົນເຫຼົ່ານີ້ທີ່ເກີດຂຶ້ນ ແລະ ສຳເລັດແລ້ວນີ້. ເຊິ່ງວ່າບຸນທີ່ສຳຄັນຄັ້ງນີ້ກໍມີຜູ້ທີ່ເຂົ້າຮ່ວມຫຼວງຫຼາຍ ແລະ ກໍຄຶກຄື້ນຫຼາຍ. ມັນມີກຳນຳແຂວງ, ກຳນຳເມືອງ, ພະນັກງານລັດຖະກອນ, ລັດວິສາຫະກິດ, ນັກທຸລະກິດ, ນັກຮຽນຮູ້ປັນຍາຊົນ ແລະ ພໍ່ແມ່ປະຊາຊົນ. ໃນນັ້ນຫັ້ນມີທັງຊາວລາວ, ຊາວໄທ ແລະ ກໍຊາວຫວຽດນາມອີກ ໄດ້ພ້ອມພຽງຮ່ວມຈິດຮ່ວມໃຈກັນ ຮ່ວມສ້າງບຸນຄັ້ງນີ້ຂຶ້ນ. ຈຶ່ງນັບໄດ້ວ່ານີ້ເປັນບຸນພິເສດແທ້ໆບຸນໜຶ່ງ, ເປັນວັນທີ່ພິເສດອີກວັນໜຶ່ງທີ່ຄົນຈະໄດ້ຕ້ອງບັນທຶກເອົາໄວ້ຢູ່ໃນສະຖານທີ່ອັນສັກສິດນີ້. ບຸນທັງຫຼາຍທີ່ຄະນະສະແຫວງບຸນໄດ້ສັ່ງສົມອົບຮົມມາ ຕັ້ງແຕ່ເກີດເຈດຕະນາລົມທີ່ຈະສ້າງ ທີ່ຈະຖວາຍ ຈົນຂົນຂວາຍໄດ້ວັດຖຸແລ້ວ ກໍນ້ອມນຳວັດຖຸນັ້ນມາຖວາຍສຳເລັດເສັດສິ້ນແລ້ວ ຖວາຍເຄື່ອງທານທັງຫຼາຍເຫຼົ່າທັງປວງເຫຼົ່ານີ້ ບູຊາແດ່ພະພຸດທະເຈົ້າ, ບູຊາແດ່ພະທຳມະເຈົ້າ, ບູຊາແດ່ພະສັງຄະເຈົ້າ ໄດ້ສຳເລັດເສັດສິ້ນແລ້ວ. ທັງເບິດນີ້ກໍແມ່ນຂໍໃຫ້ເປັນພະລະວະປັດໄຈ ເປັນອຸປະນິໄສຕາມສົ່ງ ໃຫ້ເຈົ້າພາບ ເຈົ້າສັດທາ ແລະ ອອກຕົນຍາດໂຍມທຸກທົ່ວໜ້າ ທີ່ໄດ້ຮ່ວມບຸນຮ່ວມກຸສົນນຳກັນໃນຄັ້ງນີ້, ບໍ່ວ່າຈະໄດ້ເຂົ້າຮ່ວມບຸນ ໄດ້ອະນຸໂມທະນາຍິນດີໃນສ່ວນບຸນນຳເຈົ້າພາບເຈົ້າສັດທາເພິ່ນກໍຕາມ, ຂໍທ່ານທັງຫຼາຍທັງປວງ ຈົ່ງມີຄວາມສຸກກາຍສຸກໃຈ, ບໍ່ວ່າຊິຢູ່ບ່ອນໃດ ໄປທາງໃດກໍຕາມ, ຂໍໃຫ້ບຸນຕາມຮັກສາ, ບາລະມີຕາມຄຸ້ມຄອງປ້ອງກັນທຸກເມື່ອ ທຸກທ່ານ ທຸກຄົນເທີ້ນ. ແລະ ຂໍຖືໂອກາດນີ້ອວຍພອນໃຫ້ທຸກທ່ານໂຊກດີປີໃໝ່ຕະຫຼອດໄປ.